ນາງກວັກເດີນີ້ເດີ ນາງກວັກນີ້ເພິ່ນກວັກເງິນ ກວັກຄຳ ກວັກເອົາເບິດແຫຼະ ກວັກຮອດຜູ້ບ່າວແລ້ວຫັ້ນແຫຼະ. ເຈົ້າມັກຜູ້ໃດແລ້ວເຈົ້າຖືໄປໂລດ ໃຫ້ບໍ່? ນາງລອຍຊິເອົາກົບ ຊິເອົາຂຽດໃຫ້ບ່າວລາວ. ນີ້ໆໆ ກິນກັບອັນນີ້ ເອົາ ຂອງຂ້ອຍເບິດຊື່ໆ ນົມນັ້ນ ກິນກັບອັນນີ້ແຊບເລີຍ. ຈະແກະເບິ່ງໂລດທາງໃນນີ້ ເປັນຕາກິນ. ຫັນໜ້າມາພີ້ ກິນກະ ແຊບບໍ່ ແຊບບໍ່? ຄັນແຊບຂ້ອຍຊິຊື້ມາໃຫ້ອີກຫັ້ນນາ. ນີ້ໆ ຍີ່ຫໍ້ນີ້ໃຜເປັນນະ ເພາະວ່າເຫັນເດັກນ້ອຍເຂົາກິນເຂົາວ່າແຊບ. ນີ້ບ່າວນົງຊື້ມາກິນກັບນົມ ກິນກັບນົມເດີບຸນເພັງ ມັນຈັ່ງບໍ່ແຄ້ນ ກິນກັບນົມ. ມີແຕ່ຂຽດ ຂຽດແມ່ມ່ານນະ ຂຽດໄຂ່ນະ ແມ່ນ ຂຽດໄຂ່. ຈັບເທື່ອລະສອງ ເທື່ອລະສອງໂຕບຸນເພັງ ເປັນຕາມ່ວນ. ນີ້ຈັບປຸບ ໄດ້ສອງໂຕ ຄຸບເທື່ອດຽວໄດ້ສອງໂຕ. ສະຫວັດດີຈ້າ ສະຫວັດດີຄັບທ່ານຜູ້ຊົມທີ່ເຄົາລົບ. ມາເບິ່ງອັນອຶ່ງນ້ອງລອຍເດີມື້ນີ້ເດີ. ປາດໂທ້ ເຕັມກະສອບເລີຍພໍ່ແມ່ພີ່ນ້ອງ. ພຸ້ນນະ ຟັງທີ່ສຽງ. ກິນຢາແລ້ວບໍ່ນະ? ເບິ່ງ ມາກິນໃຫ້ເບິ່ງແດ່ ມານັ່ງ ມາກິນໃກ້ໆໃຫ້ເບິ່ງແດ່. ເຈົ້າກິນຈັ່ງໃດແຕ່ລະເທື່ອ? ນັ່ງຕິ. ເອົ້າ ດູດບໍ່ເປັນບາດນີ້. ມືຂ້ອຍຈັບຂຽດມັນເປື້ອນ. ເອົາແລ້ວ ຈັ່ງໃດເນາະບາດນີ້ ກ້ອງເດ້ຊັ້ນ ດູດບໍ່ຂຶ້ນ. ປາດໂທ້ ພໍ່ແມ່ພີ່ນ້ອງ ເຈົ້າກະບີບລົງກ່ອນແຫຼະ. ບີບລົງກ່ອນແລ້ວກະ ໂອ້ຍ ພໍ່ແມ່ພີ່ນ້ອງ ບໍ່ມີຜົວແລ້ວມາໃຊ້ເຮົາ ມັນແມ່ນຢູ່ບໍ່ບ່າວບາງ? ບໍ່ມີຜົວແລ້ວມາໃຊ້ເຮົານີ້. ເອົາ ຄືຜົວກໍມີຢູ່ເດ້. ຈັ່ງໃດ ອັນຢາມັນຂວາມ ເຈົ້າກໍອຽງ ອຽງ ອຽງ ແລ້ວກໍດູດ ອຽງ. ໂອ້ ໃສ່ດູດຢາ. ອຽງນ້ຳ ແລ້ວເຈົ້າກໍເບິ່ງຮູທໍ່ມັນ ອັນເດ. ອີ່ມແລ້ວ. ໂອ້ ຄືຫຼາຍແທ້. ອີ່ມແລ້ວ. ເອົາໃຫ້ແມ່ບັດນີ້. ໂອ້ ແຂນແມ່. ເຄິ່ງໜຶ່ງບໍ່ແມ່ນບໍ່? ຫຼາຍໂພດບໍ່ຈັກ ຕາມທີ່ເຈົ້າເຄີຍກິນນັ້ນແຫຼະ. ໂອ້ ມື້ນີ້ກິນຢາໂຊໃຫ້ເບິ່ງເດີພໍ່ແມ່ພີ່ນ້ອງ. ໂອ້ 8 ໂມງຈັ່ງໄປເດີ. ມັນຊິໄປສີດຖິ້ມ. ສະບາຍດີແມ່. ເອົາແລ້ວ. ພໍແລ້ວ ພໍແລ້ວ ໄດ້ແລ້ວນັ້ນ ມັນເປັນຟອງກໍບໍ່ເປັນຫຍັງດອກ. ມາກິນເບິ່ງ. ອາໂຢ ເປັນຈັ່ງໃດ ສົດຊື່ນ? ຄືຂົມນີ້ເນາະ. ເຈົ້າ ບຸນເພັງ ເຈົ້າໄປຈັບອຶ່ງນຳພໍ່ບໍ່ຄືນນີ້? ພໍ່ເຈົ້າໄປຈັບຢູ່ໃສອຶ່ງນະ? ປ້າ ສຽງດັງເຕັມທົ່ງນາເລີຍບໍ່? ໂອ້ຍ ເສຍດາຍ ຄັນຂ້ອຍມາຫາລາວກໍດີເດ້ ຂ້ອຍຊິໄດ້ຫຼາຍຢູ່ຊັ້ນເນາະ. ໃສ່ພະໄປໂຮງຮຽນນຳບໍ່ນັ້ນ? ໂອ້ ໃສ່ມາເບິ່ງໃນພະ ພະອົງຫຍັງຄືງາມແທ້? ໂອ້ ນາງກວັກເດີນີ້ເດີ ນາງກວັກນີ້ເພິ່ນກວັກເງິນ ກວັກຄຳ ກວັກເອົາເບິດແຫຼະ ກວັກຮອດຜູ້ບ່າວແລ້ວຫັ້ນແຫຼະ. ເຈົ້າມັກຜູ້ໃດແລ້ວເຈົ້າຖືໄປໂລດ. ເອົາປົດອອກແລ້ວ ບໍ່ຢາກໃຫ້ກວັກບໍ່? ໂອ້ ຊິໄປໂຮງຮຽນໄດ້ບໍ່ນີ້? ບໍ່. ໂອ້ ແຕ່ນັ້ນພຸ້ນເນາະ. ແມ່ນ ສວຍໆ ອ້າຍບ່າວລາວເພິ່ນມາ ຈັກໂມງແລ້ວເພິ່ນມາ? ຖ້າໄປເບິ່ງບຸນເພັງ ໄປໂຮງຮຽນ ໄປໂຮງຮຽນ. ໂອເຄ ທຸກຄົນ ໄປພໍ້ກັນຢູ່ໂຮງຮຽນເນາະບຸນເພັງ. ເຫັນຂ້ອຍເຈົ້າກໍທັກຂ້ອຍແດ່ເດີ ບ່າວນົງ ບ່າວນົງ. ເອົ້າ ຄືບໍ່ທັກ? ໂອ້ຍ ເຈົ້າອາຍໝູ່ ເຈົ້າຖາມໝູ່ ເຈົ້າຮູ້ຈັກບໍ່ບ່າວນົງ? ໄດ້ບໍ່? ຮູ້ຈັກ. ເອົາອຶ່ງໄປໄວ້ນີ້ໄໝ? ອຶ່ງພໍ່ເຈົ້ານີ້. ມື້ນີ້ເຈົ້າຮູ້ວ່າຂ້ອຍໄປໃສມື້ກີ້ນີ້? ໄປເອົາໝໍ ໄປເອົາໝໍ ແມ່ນບໍ່? ໝໍເປົ່າແມ່ນບໍ່? ເອີ ເອີຍ ໄປເປັນລະ ເອົາ ໄປກ່ອນ. ອຶ່ງເຈົ້າກໍກິນຢູ່ບໍ່? ໂອ້ ບໍ່ກິນອຶ່ງ. ອໍ ເພິ່ນບໍ່ກິນອຶ່ງ ພໍ່ແມ່ພີ່ນ້ອງ. ກິນໃຫ້ເບິ່ງແດ່ຂະໜົມນະ. ເອີ ກິນໃຫ້ເບິ່ງແດ່. ເຂົາວ່າມັນແຊບ ຂ້ອຍຊື້ໃຫ້. ແກະ ແກະ ແກະແລ້ວກິນໃຫ້ເບິ່ງແດ່. ໃຜ? ຄາຍຄຽດບໍ່? ຍັງ ເຈົ້າຊິຂາຍໃຫ້ແມ່ອາລັກບໍ່? ຂາຍໃຫ້ໃຜ? ເອີ ໃຫ້ບໍ່? ນາງລອຍຊິເອົາກົບ ເອີ ຊິເອົາຂຽດໃຫ້ບ່າວລາວ. ນີ້ໆໆ ກິນກັບອັນນີ້. ເອົາ ຂອງຂ້ອຍເບິດຊື່ໆ ນົມນັ້ນ. ກິນກັບອັນນີ້ແຊບເລີຍ. ຈະແກະເບິ່ງໂລດທາງໃນນີ້ ເປັນຕາກິນ. ຂ້ອຍບອກ ຄັນຈະມັກ ຂ້ອຍຊິຊື້ມາໃຫ້ອີກເດີ ມື້ໜ້າເດີ. ຢ່າປົງໃສ່ພື້ນ ມັນເປື້ອນ. ເປື້ອນເຍີະ ຊັ້ນລະ. ບໍ່ເປັນຫຍັງດອກ. ຫັນໜ້າມາພີ້ແຫຼະ ຂ້ອຍຢາກເຫັນນຳ. ລະເອົານົມໃສ່ເດ້. ຫັນໜ້າມາພີ້. ເອີ ກິນເບິ່ງ ຈະແກະເບິ່ງທາງໃນນະ ມັນບັກແຊບໆນະ. ເບິ່ງນັ້ນ ນັ້ນ ເປັນຊັອກໂກ ເປັນອັນນັ້ນ ສະຕໍເບີຣີ. ໂອ້ຍ ຢາກນຳເດ້. ວ່າຊິມາໃຫ້ທັນອ້າຍເກິ່ງ ອ້າຍເກິ່ງ ອ້າຍເກິ່ງວ່າ ຖ້າຝົນຕົກນີ້ ເຈົ້າບໍ່ທັນຂ້ອຍດອກ ເພິ່ນວ່າ. ຂ້ອຍໄປຮອດກ່ອນຝົນຕົກ. ຄືນນີ້ຝົນຕົກແຮງບໍ່ ບຸນ ນັ້ນ ບຸນເພັງ? ໂດຍ ຂ້ອຍກໍໜາວ ຂ້ອຍແມ່ຂ້ອຍກໍໄປນອນຢູ່ນີ້ ເຄື່ອງເລີຍເອົາໄວ້ຢູ່ນີ້ໝົດ. ເອີ ຝົນສາດບໍ່? ໂດຍ ຝົນມັນສາດບໍ່ລອຍ? ແມ່ນ. ມັນເຂົ້າມາທີ່ທາງໃດ? ທາງພຸ້ນ ທາງຫົວ. ໂອ້ ເອີ ສັງກະສີຍັງໄງກໍໄດ້ ສັງກະສີຫຼົງກະ ລອງແຕ່ລະເຫດ ບໍ່? ເອົາໄປດົງດົງຕັ້ງຫຼາຍເລີຍ ເຕີມັນໄປ ບໍ່ ມັນຂາດ ບໍ່ ມັນຮົ່ວໄປເລີຍ. ແມ່ນ. ໂອ້ ແບບລົມມັນພັດມາແລ້ວສັງກະສີມັນຂາດເລີຍ. ແມ່ນ. ອາໂຢ ບໍ່ມີບ່ອນນອນເລີຍ ຂ້ອຍໄປນອນ. ເອີ ເອົ້າ ຈັ່ງຊັ້ນກໍເປັນເນາະ. ແຕ່ວ່າຕອນນັ້ນເຮົາເຮັດ ກາວ ກາວຫັ້ນມີ ກາວຫັ້ນບໍ່ໄດ້ຕິດ. ໂອ້ ມັນຢູ່ ມັນຮົ່ວແຖວຕະປູນະບໍ່? ແມ່ນ. ເອີ ມັນມີບ່ອນນອນເລີຍ. ອ້າວ ຈັ່ງຊັ້ນຫວາ? ເຈົ້າເດ້ບຸນເພັງ ເຈົ້ານອນຢູ່ໃສຊັ້ນ? ກິ້ງໄປກິ້ງມາ. ແມ່ນ. ບໍ່ ນີ້ ມານອນບ່ອນອີ່ພໍ່ນີ້. ເອີ ແມ່ຂ້ອຍກໍເລີຍນອນຢູ່ນີ້. ແມ່ກໍມານອນທາງຫ້ອງເປິງພີ້. ໂດຍ. ບໍ່ຄະລຳຜີບໍ່ ບໍ່ຢ້ານຜີບໍ່? ຫັນໜ້າມາພີ້ ກິນກະ ເອີ ແຊບບໍ່ ແຊບບໍ່? ຄັນແຊບຂ້ອຍຊິຊື້ມາໃຫ້ອີກຫັ້ນນາ. ນີ້ໆ ຍີ່ຫໍ້ນີ້ໃຜເປັນນະ ເພາະວ່າເຫັນເດັກນ້ອຍເຂົາກິນເຂົາວ່າແຊບ. ນີ້ບ່າວນົງຊື້ມາກິນກັບນົມ ກິນກັບນົມເດີບຸນເພັງ ມັນຈັ່ງບໍ່ແຄ້ນ. ກິນກັບນົມ ແມ່ນບໍ່ແມ່ລັກນະ? ຕະຫຼາດນ້ອຍ ຕະຫຼາດນ້ອຍນະ. ໂອ້ ໄດ້ເສື້ອງາມໄປພີ່ນ້ອງ. ເຈົ້າເອົາເສື້ອທີມຂ້ອຍມັກເລີຍນີ້ເດີ. ຂ້ອຍຢາກໄດ້ເສື້ອແບບນີ້ແຫຼະ ແຕ່ຂ້ອຍບໍ່ມີໝ່ອງຊື້ເດີ. ເສື້ອຢູ່ ຂ້ອຍເຫັນຫຼາຍຢູ່ເມືອງໃໝ່ ແບບນີ້ ເສື້ອຂອງປອມ ຂ້ອຍກໍເລີຍບໍ່ຊື້. ຂ້ອຍຢາກໄດ້ເສື້ອຂອງແທ້ ຂອງແທ້ບໍ່ມີເລີຍ ຂອງແທ້ ນີ້ ເສື້ອມັນແພງ. ຜ້າມັນນຸ້ມ ຄັນເສື້ອແຖວຕະຫຼາດນະມັນແຂງໆ. ແຊບບໍ່ນີ້? ໂດຍ ເອີ ກິນກັບນົມ ກິນກັບນົມມັນຈັ່ງບໍ່ແຄ້ນ. ເພິ່ນມັກເດ້ ເພິ່ນມັກສະຕໍເບີຣີ ສົ້ມໆ ຫວານໆ ຕົວນະ. ບຸນເພັງກິນເປັນ. ຂ້ອຍໄປໃຫ້ນ້ອງທັງອັນນັ້ນຫັ້ນ ລູກຫຼານເຂົາເຈົ້າໄປກິນ. ກິນຈັ່ງຊີ້ນະບຸນເພັງ ກິນຈັ່ງຊີ້ ຕິດເບິດອັນນີ້ ຕິດເບິດດັງ. ເຈົ້ານີ້ແຫຼະກິນຜູ້ດຽວເປັນ. ມັນນຸ້ມບໍ່ບັງນະ? ບຸນເພັງ ຖ້າຂ້ອຍໄປຊື້ແຈກຢູ່ໂຮງຮຽນ ເຂົາເຈົ້າຊິກິນບໍ່? ບໍ່ເຫຼືອ ບໍ່ເຫຼືອເນາະ. ຮ້ານຢູ່ນັ້ນກໍມີ. ຮ້ານຢູ່ຫັ້ນ ມັນບໍ່ແຊບ ມັນແພງ. ເຮົາໄປຊື້ຢູ່ເມືອງລະ ບັດຊຸມເຈົ້າກິນເຂົ້າປຽກ ຂ້ອຍກໍຊິແຈກອັນນີ້ເລີຍເນາະ ເດີ. ຮະ? ເອົ້າ ບັດເຈົ້າກິນເຝີແລ້ວເດ້ ເຈົ້າກິນເຝີແລ້ວຢູ່ໂຮງຮຽນປຶບ ຂ້ອຍກໍເອົາຂະໜົມນີ້ມາແຈກໃຫ້ເຈົ້າຕໍ່ ດີບໍ່? ບໍ່ດີ. ເອົ້າ ແຈກເບິດສູ່ຄົນເດ້ ບໍ່ແມ່ນແຈກຜູ້ດຽວເຈົ້າ ແຈກເບິດເບີຍໝູ່ເຈົ້າກໍກິນນຳເບິດເລີຍ. ເອົາເລີຍ ແບບນັ້ນເອົາເນາະ. ຄັນໃຫ້ແຕ່ເຈົ້າບໍ່ໄດ້ເນາະ ອາຍໝູ່ເນາະ. ຈັ່ງນັ້ນເຂົາຊິວ່າ ເອົ້າ ບຸນເພັງກໍໄດ້ແຕ່ຜູ້ດຽວ ຂ້ອຍກໍບໍ່ໄດ້ ຂ້ອຍກໍເປັນນັກຮຽນຄືກັນ. ເພິ່ນກໍຊິຊື້ຂະໜົມມາຫຼາຍຢູ່ດອກ ບ່າວລາວ. ບ່າວລາວ ບ່າວລາວໄປແຈກໄປໂຮງຮຽນເດ້. ໂອ້ ບ່າວລາວໄປແຈກຢູ່ໂຮງຮຽນ. ໂດຍ. ຮະ? ລາວກໍໄດ້ຄົບ ເຂົາໄດ້ແຕ່ຂຽດ ຂຽດຫຼາຍ ເຄິ່ງຂອງ. ໂອ້ ກິນໝົດບໍ່? ຂ້ອຍແບ່ງໃຫ້ປ້ານຳ ແບ່ງໃຫ້ນຳ ຂ້ອຍບໍ່ໄດ້ຂາຍດອກ ຂ້ອຍແບ່ງໃຫ້ເຂົາເຈົ້າ ພວກເຂົາເຈົ້າບໍ່ໄດ້ກິນ. ໂອ້ ລອຍເອີຍ ເບິ່ງຂ້ອຍໄປຈັບນັ້ນ ຂຽດ ຂຽດມັນໂຄມກັນນະ. ປາດໂຕ ຈັບສອງມືເລີຍ ປະເລີຍຂອງ ຈັບສອງມືເລີຍ ມັນໂຄມກັນ ເຄີຍເຫັນບໍ່ ບຸນເພັງ? ເອົ້າ ຜູ້ພໍ່ແຮງບໍ່ໄດ້ເນາະ ບໍ່ເຫັນຂຽດຊ້ຳ. ໂອ້ ຂ້ອຍມັນ ຕອນຊິແຈ້ງນີ້ ຕອນນັ້ນມັນຝົນຕົກ ຂ້ອຍຕື່ນບໍ່ທັນບ່າວບາງ ແລ້ວບັດນີ້ຂ້ອຍກໍເລີຍຕື່ນຕາມຫຼັງລາວ ຂ້ອຍກໍເລາະໄປຫາເກັບຂຽດ ອຶ່ງແດ່ ອຶ່ງກໍໄດ້ປະມານ 20 ກວ່າໂຕ. ຂຽດໂມ້ນີ້ເຄິ່ງຂອງ ຂອງບັກໃຫຍ່ນະ. ຂອງ ຂ້ອຍຍັງວ່າ ປາດໂຕ ຫຼາຍແທ້ວະ ມີແຕ່ຂຽດ ຂຽດແມ່ມ່ານນະ ຂຽດໄຂ່ນະ ແມ່ນແມ່ມ່ານ ຂຽດໄຂ່ ຈັບເທື່ອລະສອງ ເທື່ອລະສອງໂຕ ບຸນເພັງ ເປັນຕາມ່ວນ. ນີ້ຈັບປຶບ ໄດ້ສອງໂຕ ຄຸບເທື່ອດຽວໄດ້ສອງໂຕ. ບໍ່ມີດອກ ຄຸບສອງມືໄດ້ສີ່ໂຕ ບຸນເພັງ. ຂ້ອຍອັນດຽວຄ່ະ. ໂອ້ຍ ຂ້ອຍຢາກເຫັນເຈົ້າໄປຈັບນຳເດ້ ຄືຊິມ່ວນແລ້ວ. ຂ້ອຍເຍືອງໄປທາງໃດກໍມີແຕ່ຂຽດ ບຸນເພັງ. ທາງໜ້າກໍຂຽດ ທາງນີ້ກໍຂຽດ ຈັບນຳກໍບໍ່ທັນ. ທາງໃດຈະໄປຈັບຂຽດ? ແຖວເຮືອນນັ້ນແຫຼະ ມັນເປັນສະຫັ້ນເດ້ ສະເຂົາບ່າວບາງ ເຮົາກໍໄປຈັບ. ເຍືອງໄປນັ້ນໄປເຫັນກົບໂຕບັກໃຫຍ່ ກົບອີ່ຫຍັງຄືເປັນຂຽວໆ ໂອ້ ຂ້ອຍຈົນບໍ່ກ້າຈັບ ບຸນເພັງ. ຂ້ອຍຄິດວ່າງູ ແນມເບິ່ງໃກ້ໆ ມັນເຮັດຈຸດປູດ ມັນເຫັນໄຟ ກົບ. ກົບບໍ່ນະ ເລີຍອຶ່ງ. ແຕ່ວ່າເຮົາບໍ່ໄດ້ມາທາງນີ້ ແຖວນາພໍ່ອາຕຽວຢູ່ລຸ່ມນະ ບໍ່ອຶດດອກອຶ່ງ. ຫຼາຍຢູ່ທາງເພິ່ນ. ອັນນີ້ຂ້ອຍຕື່ນບໍ່ທັນຊື່ໆ ຄັນຂ້ອຍຕື່ນທັນບ່າວບາງນັ້ນ ຊວນບ່າວບາງໄປຮອດນາພໍ່ອາຕຽວພຸ້ນແຫຼະ. ຂ້ອຍຄາແຕ່ນອນເນາະ ສຽງດັງໂປ້ງ ໂອ້ຍ ຂ້ອຍນອນໂລດແຫຼະ. ເຈົ້າໄດ້ຍິນບໍ່ສຽງຟ້າຮ້ອງ? ເຈົ້າຫຼັບ. ຕົວຕາເລີຍລະວະ. ບັດຊິໄປໂຮງຮຽນຈັ່ງໃສ່ ອີນາງ ບັດຊິໄປໂຮງຮຽນເລີຍຈັ່ງໃສ່. ກິນອີກ ກິນອີກ ແຊບບໍ່? ຄັນແຊບແລ້ວຊິຊື້ມາໃຫ້ອີກມື້ໜ້າ. ຍົກນິ້ວໃຫ້ຖ້າແຊບ ຍົກນິ້ວໃຫ້ ໃຫ້ແມ່ນຳ ໃຫ້ແມ່ນຳອັນໜຶ່ງ. ເອົາໄໝ ລູກເອົາໃຫ້ນະ. ເຈົ້າກິນນົມນຳ ກິນນົມນຳ ເຈົ້າຈັ່ງຊິໄດ້ສູງ ແລ້ວກໍຊິໄດ້ຂາວພ້ອມເດ້. ຜູ້ໃດກິນນົມນີ້ສູງ ຂາວ ເກລາະເລີຍ ສ່ຳກັບເສື້ອ. ຖ້າເຈົ້າຢາກສູງຫັ້ນ ເຈົ້າກິນນົມເດີບຸນເພັງ. ເຈົ້າກິນນົມນີ້ດຸໆ ເຈົ້າສູງໂລດ. ເພື່ອນນີ້ຢາກເກລາະກໍໄດ້ເອີຍ. ເຈົ້າສູງສ່ຳກັບຜູ້ໃດຫວາ? ສ່ຳເອື້ອຍ ເອື້ອຍ. ເອື້ອຍມົດ ເອື້ອຍດຳບໍ? ສູງກວ່ານັ້ນອີກ ຖ້າເຈົ້າກິນດຸໆ ແລ້ວກໍເຈົ້າຊິງາມພ້ອມ. ບໍ່ຢາກງາມ. ເອົ້າ ບໍ່ຢາກງາມ ເຈົ້າບໍ່ຢາກໄດ້ອັນແຟນແບບຫຼໍ່ໆບໍ? ເອົ້າ ເຈົ້າຊິເອົາແຟນຄືອາຈ້ອຍອາເລີນີ້. ເອົາ ແກະ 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 ແກະກິນ. ໂອ້ຍ ຢາກນຳເດ້. ເບິ່ງແດ່ ເບິ່ງແດ່ລູກນ້ອງນະ ໃຫ້ມັນກິນນຳແດ່. ບໍ່ໃຫ້ມັນກິນດອກເນາະ. ອ້າຍເກິ່ງພາໄປກໍຍັງບໍ່ໄປນີ້. ໂອ້ຍ ໃຫ້ມັນໄປຢູ່ເມືອງຫວຽດຊະ. ໝາຕົວນັ້ນ. ມີໝາຕົວໜຶ່ງຢູ່ ອ້າຍເກິ່ງວ່າ. ຂາຍພໍ ເອົາໄປພີ່ນ້ອງ ເອົາກ່ອນ. ຂ້ອຍມັກ ຕົ້ມອີ່ຫຍັງອັນນະ ອຶ່ງບໍ? ໃສ່ໃບມະຂາມຢູ່ບໍ່? ເອົ້າ ໃສ່ໄດ້ຢູ່ບໍ່ໃບອັນນີ້? ໄດ້. ຢ້ານລະໃສ່ໃບມະຂາມມັນຈັ່ງສົ້ມໆ. ຜູ້ ໃບມະຂາມແມ່ອານ້ອຍ ແມ່ອານາງ. ເອົາໄວ້ພີ່ນ້ອງ ຈົບພຽງເທົ່ານີ້ກ່ອນມື້ນີ້. ບ່າວນົງກໍມາແຕ່ພຸ້ນ ໄປເອົາຄຸນໝໍໄປເປົ່າພໍ່ ພໍ່ບໍ່ສະບາຍໜ້ອຍໜຶ່ງ. ແຕ່ວ່າກະຜູ້ເຖົ້າເນາະ ພີ່ນ້ອງ ເປົ່າອີກກະເປົ່າເລື້ອຍໆຫັ້ນແຫຼະ. ເພິ່ນຍັງມີອາການບໍ່ສະບາຍໃນທ້ອງໃນຮ່າງກາຍ ກໍເລີຍເປົ່າ. ຕ້ອງໄປເອົາແຕ່ເຊົ້າ ຢ້ານຄຸນໝໍເພິ່ນໄປ ໝໍພື້ນເມືອງ. ເອົາ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນບັດນີ້. ຂອບພະຄຸນຫຼາຍໆທີ່ຮັບຊົມ.